ມີດຫວາ? ໂຕເທົ່າໃດ? ມາແອວໄດ໋ນີ້ ລູກມາແອວໄດ໋ນີ້ ມາແອວ ມາແອວ ມາແຕ່ອັນບໍ່ແກ້ວພຸ້ນ. ໂອ້ ເປັນໄຕອະ ໄຕເຫຼືອ ໄຕເຫຼືອ ດືໄຕ ໄຕດືໄດ້. ອີກຖ່າຍໃຫ້ຄົນ ຖ່າຍຄົນອັນນັ້ນເຂົາເບິ່ງ. ເອົາໄປ ເອົາໄປ ຖ່າຍເອົາແມ່ຈຸລາ ຖ່າຍເອົາໂລດ. ຊິເອົາລົງຢູທູບ. ອັນຍົດອູເຮົານີ້ເປັນແຕ່ໄຕໝົດເນາະ. ໂອ້ ນີ້ໄດ້ ແມ່ນໄຕໝົດ ໄຕລະ ມີກໍໄດ້ ມີໄຕຫຼາຍກວ່າ ມີແມວເດ້. ໂອ້ ຫຼາຍຊະນິດອະ ມີລະຂະມຸເດ້ ມີຜູ້ນ້ອຍເດ້ ມີລາວເທິງເດ້ ລາວສູງເດ້ ລາວສູງກໍມີ ລາວຕ່ຳກໍມີ. ຕອນນີ້ຢູ່ຕະຫຼາດເມືອງຍອດອູ ຫາມາຊື້ຂອງກິນໄປເຮັດອາຫານ. 2 ກິໂລ. ອັນນີ້ ອັນຕຸກໄຕນີ້ເປັນປາໄຊເດີ. ເອົາປານີ້ຫວາ? ໂລເທົ່າໃດ? ໂລເທົ່າໃດ? ເອົາ ໂລຊາວ ໂລເທົ່າໃດ? ອັນນີ້ນາຍຄູເປັນເຈົ້າພາບເນາະ ເປັນຄູ. ໂລ 20 ພັນ ກໍປະມານ 20 ພັນ ຖືກປະມານ 80 ບາດ. ບໍ່ 70 ກວ່າບາດ 70 ກວ່າບາດ. ສົ່ງກິໂລ 500 ເດ້. ໄດ້ ຕົວໜຶ່ງ 50 30 ພັນຫວາ? 50 ຫວາ? ນີ້ອ້າຍມີໂຕນ້ອຍນະ. ອໍ ນີ້ມີໂຕນ້ອຍນີ້ນະ. ນີ້ 50 ນີ້. ໃຈຫຼາຍໆເນາະ. 50 ພັນກີບກໍປະມານ 180 ບາດ 170 ບາດ. ແຕ່ວ່າ 15 ໂລ. ເຫັດ 15 ນີ້ຊື້ທຳໄມ? ເຫັດສານີ້ ເຫັດປູກນະ. ປູກເອງ ທຳມະຊາດແທ້ ທຳມະຊາດແທ້ໆ ໃຜໄປອອກເນຍ ໃສ່ຢາແລ້ວກະ ເຫັດພັນ ເຫັດພັນ ເຫັດນາງ ເຫັດນາງອັນນັ້ນ. ໂອ້ ກົບ ອັນນີ້ກົບເປັນສານີ້? ອັນນີ້ກົບທີ່ວ່າຈະແນວກົບຫວຍນະ. ປູກອັນລ້ຽງເອງ ຫຼືວ່າເຮັດນະ? ລ້ຽງເອງ ແຕ່ວ່າເຂົາລ້ຽງ ໃຈເຮົາລ້ຽງ. ມັນເຄີຍຫັນນີ້ ເຂົາເອົາສາລີອ້ອຍເດ້ ປາເລື່ອງໄຂ. ທຳມະດາໜັງມັນນີ້ເປັນສີເຫຼືອງໆໄວ້ເນາະ ກົບທີ່ບ້ານ ເຂົາວ່າກົບຫວຍມັນນັ້ນ. ອັນນີ້ຈະເປັນກົບຫ້ວຍ. ມັນ ກົບນີ້ໄປຢູ່ສະຖານທີ່ນີ້ ສະຖານທີ່ໃດໜຶ່ງເນາະ. ຂາຍເປັນໂລ ໂລເທົ່າໃດ? ໂລ 40 ພັນ ໂລ 40 ເນາະ. ຄືຂຶ້ນມາທາງຜົ້ງສາລີຈະມີອາຫານບ້ານໆ ແບບທຳມະຊາດ ທຳມະຊາດຫຼາຍ. ຜູ້ຄົນສ່ວນມາກກໍຈະເປັນຄົນເຜົ່າລື ເຜົ່າໄທລືນີ້ເນາະ ກວມມາ 80 ເປີເຊັນ. ບ້ານເທິງ ບ້ານເທິງໝາຍເຖິງບ້ານເໜືອເນາະ ເປັນພາສາໄທລື. ເຂົາເມືອງຍອດອູນີ້ເຂົາໃຊ້ພາສາລືເປັນພາສາກາງແມ່ນບໍ່? ເຂົາຫ້ອງການຫຍັງນີ້? ເດັກນ້ອຍໄປໂຮງຮຽນມາ. 6万嘛。 啊？ 6万。 6万。5万嘛，你这是。 最低价了，小伙子，我 ໃສ່ຫາໃສ່ຫາ 吃了就要30多块钱。 ໃສ່ຫາໃສ່ຫາ 6万嘛。5万呀。 ເຮົາຊິຊອກຊື້ເມມໂມຣີ. ง่າຍ ງ່າຍຢູ່ ເຂົ້າມາ ທາງນັ້ນເລີຍ. ເອົາກັນມາ ເອົາກັນມາ. တိလာကျဲလာကျဲငါကမီးနော်ဂျိုလေ ဖူကီမ ဘိုကီမအညာငါလေ ဘူငါလေငါနာ ဖူလာကြီးဆာငါ ເອົາເລີຍ ລົດເຊືອກສຸຂາຍາມາ ຫຼືວ່າ 60,000 ກີບ 32 ກິກເນາະ. ອັນນີ້ນີ້ ຖ່າຍຮູບ ຖ່າຍວິດີໂອ ຖ່າຍວິດີໂອ. 哦，他这个是日本的， 日本， 日本， 不是， 不是日本，美国， 美国，美国，哦，美国的差不多。 5000块。 5000。5000 ມາຕັ້ງ 也没变嘛，也没变，4000. ຄືເຮົາຈະຊື້ອາຫານເນາະ ຈະຊື້ອາຫານມາໄວ້ນີ້ໃຫ້ເຂົາແຕ່ງເອົາ ໃຫ້ເຂົາຄົວກິນເອົາ. ເຮົາຊິໄປເລາະ ຊິໄປຫຼິ້ນຕໍ່. ຕ້ອງບອກເລີຍວ່າເຮືອນຫຼັງນີ້ໃຈບຸນອີ່ຫຼີ ເຮືອນອາວເຂົາ ເພາະວ່າພີ່ນ້ອງ ຫຼືວ່າຍາດພີ່ນ້ອງທີ່ຢູ່ດອຍເຂົາມາຮຽນຢູ່ໃນເມືອງນີ້ເນາະ ເດັກໆ ເດັກນ້ອຍໄປຢູ່ເປັນຫ້າຫົກຄົນ ແລ້ວກໍຄອບຄົວເຂົາອີກຫ້າຫົກຄົນ ເປັນ 10 ຄົນ. ຕາມນີ້ແມ່ນໝົດ. ເປັນດີຢ່າງໜຶ່ງເນາະ ຄືອາວນີ້ເຂົາມາເຮັດວຽກຢູ່ພີ້ ມາເຮັດວຽກຢູ່ພີ້ກໍເອົາລູກຫຼານມາຢູ່ນຳ ເພາະວ່າຢູ່ດອຍບໍ່ມີບ່ອນໃຫ້ຮຽນ. ຫຼັງຈາກຈົບປະຖົມແລ້ວກໍຕ້ອງເຂົ້າມາໃນເມືອງແບບນີ້ມາຮຽນ. ໂອເຄ ເຮົາຊິໄປເດີນທາງທ່ຽວຕໍ່. ຄືຕອນນີ້ເຮົາຈະໄປເຮືອນໃຜເກາະ? ເຮືອນໃຜເນາະ? ເຮືອນອ້າຍເຂີຍ ເຮືອນອ້າຍເຂີຍເນາະ ພີ່ເຂີຍຂອງອັນນ້ອງໄຊນີ້. ລອງໄປເບິ່ງ. ໂອ້ ລົດອັນນີ້ ອັນນີ້ເຮືອນອາວແມ່ນບໍ່? ແມ່ນແຫຼະ. ເປັນລົດມໍເຕີໄຊຈີນ ຕາມໍທໍ ພາສາຈີນເອີ້ນວ່າຕາມໍທໍ. ໄປ ອັນນີ້ເປັນຫຍັງ? ໄອ້ເຮືອນເຈ້ ໂອ້ຍ ໄອ້ບຸນທອງ ໃນບ້ານ. ອໍ ອາເກີ ຢູ່ໂຕນັ້ນ ອໍ ກໍ່ສ້າງ. ຝົນ ຝົນ ບໍ່ໄດ້ເຫັນຝົນມາ 2-3 ເດືອນແລ້ວ ມື້ນີ້ຝົນຊິຕົກເນາະ ແປກ ແປກ. ນີ້ຫວາ? ເຮົາກໍບໍ່ໄດ້ໝໍ ມາເອົາອີ່. ຄືສັງຄົມອາຄາມັນດີຢ່າງໜຶ່ງກໍຄືເຮົາຮູ້ວ່າເປັນອາຄານະ ເຮົາສາມາດໄປພັກໄປອັນນັ້ນໄດ້ເນາະ ໄປເຂົ້າໄປກິນເຂົ້າກິນນ້ຳໄດ້ສະບາຍ. ອັນນີ້ເປັນເຮືອນຂອງເອື້ອຍຊິຫວາ? ເຮືອນເອື້ອຍ ເອື້ອຍກົກເຂົາ ເອື້ອຍກົກຂອງນ້ອງຊາຍ. ເຮືອນນ້ອຍໆໜຶ່ງ ຈະມີ ນີ້ ໄປໝູ່ບ້ານໃດຈະມີພາບແບບນີ້ ອາຄາ ກັບໂຕນີ້ ເປັນຊຸດຊົນເຜົ່າຂອງອາຄາເນາະ ອາຄາເຂົານີ້ແຫຼະ ຈະແຕກຕ່າງຈາກອາຄາເຂົານິດໜຶ່ງ. ເປັນສັງຄົມແບ່ງປັນ ແບບວ່າອາຄານະ ຄືມີຄຳສຸພາສິດຂອງອາຄາວ່າ ອາຄາ 10 ຄາກໍເປັນເໝືອນເປັນອາຄາດຽວກັນ ສາຍເລືອດດຽວກັນຫັ້ນນະເນາະ ພີ່ນ້ອງກັນໝົດ. ກໍເລີຍວ່າເຮົາຈະໄປທີ່ໃດ ຄັນວ່າຮູ້ວ່າເຮົາເປັນອາຄາເນາະ ເຂົາກໍຈະເຊີນເຮົາໄປກິນເຂົ້າກິນນ້ຳ ຫຼືວ່າໄປພັກຜ່ອນແບບນີ້ ດີ ສັງຄົມແບ່ງປັນ. ສວຍເດເນາະ. ດອກແອວໃຫ້ກໍໄດ້ນະ ມື້ວານມື້ຊືນ ອາຄາ ບໍ່ແມ່ນອາຄາເດ້ ບໍ່ແມ່ນອາຄາຫວານ້ອງ? ຄົນໄທວິດີໂອແຫຼະ. ຮະ? ບໍ່ ຖາມ ບໍ່ຮູ້ລາຄາເດ້. ເປັນເຜົ່າຫຍັງ? ເຜົ່າຫໍ້ຫວາ? ເຜົ່າຫໍ້ ເຜົ່າຫໍ້ມັນຈະເປັນຄ້າຍໆຄືຄົນຈີນຫັ້ນນະເນາະ ເໝືອນພາສາລາວກັບພາສາໄທນີ້ 80% ຄ້າຍໆກັນ. ຄືນ້ອງໄຊບອກວ່າດິນອັນນີ້ຊື້ໄວ້ເມື່ອ 2003 ຫວານ້ອງໄຊ? ແມ່ນ ປະມານນີ້ ລາຄາ 500,000 ກີບໃນເມື່ອກ່ອນ ແຕ່ວ່າດຽວນີ້ 500,000 ປະມານ 6,000 ບາດ ບໍ່ 6,000 ບາດ ປະມານ 2,000 ບາດ. ແຕ່ມາຂາຍຕອນນີ້ນີ້ ໂອ້ ບໍ່ຕ່ຳກວ່າ 500,000 ບາດລະ. ຜັກງາມ ຊື້ໄວ້ໃນເມືອງເດ້ນີ້. ຄືຕ້ອງບອກເລີຍວ່າອາຂ່າໃນເຂດນີ້ພື້ນຖານເສດຖະກິດຂອງເຂົາດີເນາະ ເພາະວ່າເຂົາລ້ຽງງົວລ້ຽງຄວາຍ ແມ່ນຫຍັງ ມີສັດຫຼາຍ ຄອບຄົວໜຶ່ງເປັນ 40-50 ໂຕແມ່ນບໍ່? ກໍບໍ່ຫຼາຍດອກ. ໂອ້ ບໍ່ຫຼາຍຄອບຄົວນີ້ຢູ່ແບບນັ້ນນະ. ຄືທີ່ວ່າດຸໝັ່ນທີ່ສຸດນະ. ມີສວນຜັກງາມ ແລ້ວອັນນີ້ຈະເປັນຫ້ອງທ່ຽວເນາະ ມີນ້ອງໆນັກຮຽນເຂົາຢູ່ເຂດດອຍມາຮຽນ ແລ້ວກໍມາພັກ ຂອງອ້າຍເຂີຍຫວາ? ເຈົ້າ. ຫ້ອງລະ 3 ລ້ານຕໍ່ປີ 3 ລ້ານກີບ ປະມານ ດຽວນີ້ເງິນບາດແຂງຕົວກໍປະມານ 10,000 ບາດນະ ໄດ້. ເມືອງຍາດອູ. 2 ໂມງໄປ ແລ້ວຕ້ອງໃນຊິຄືເລີຍ ຊະຄອຍໄກ່ ສາວຫໍ້ຜູ້ງາມ ຊື່ຫຍັງນ້ອງ? ຖາມຊື່ ຊື່ຫຍັງ? ຮະ? ບົວພິນໃຊ່ປະ? ບົວພິນ. ໄປອາຍເຮັດຫຍັງ? ຖ່າຍວິດີໂອໃຫ້ຜູ້ເບິ່ງ ບົວພິນ. ເປັນນ້ອງເຂົາເປັນຄົນຫໍ້. ບໍ່ມີກວ່າ. ຮຽນຫ້ອງໃດແລ້ວນ້ອງ? ຮຽນຫ້ອງໃດແລ້ວ? ມ.7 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 ຄືຢູ່ທີ່ໄທມັນບໍ່ມີອັນນັ້ນເນາະ ບໍ່ມີ ມ.7 ມີຮອດ ມ.6 ມ.6 ແຕ່ວ່າ ຄືຢູ່ລາວມັນບໍ່ມີ ປ.6 ໄງ ກໍເລີຍວ່າມີ ມ.7 ເນາະ ນີ້ແຫຼະ. ເປັນຫໍພັກຂອງນ້ອງໆເຂົາ ໜ້າຈະນອນນຳກັນສອງຄົນ. ຢູ່ນາ ເພິ່ນສັ່ງເອົາໄດ້ເດ້ ລາຄາ 50,000 ກີບ. 50,000 ຢູ່ໃນມີເທົ່າໃດ? ບໍ່ພໍ 10,000. ມີຢອດຫຼຽນຮອດ ອາຈີບເພື່ອມຶງເອົາ. ບໍ່ມີກວ່າ. ເອົາອອກໄດ້ຫວາ? ເອົາອອກໄດ້ ຢ່າງນັ້ນກໍບໍ່ຕ້ອງຊື້ຖືກກວ່າຕິ. ໃບພັນນັ້ນເດ້ ຂອງເຂົາເດ້. ເອົາອອກໄດ້ນີ້ບໍ່ຕ້ອງຊື້. ເອົາໂຕທັບໄດ້ເນາະ ໂຕເກັບໄວ້ຫຼາຍໆ ກະປຸກຢອດເງິນຂອງນ້ອງໆ. ຄືມາພີ້ເໝືອນແບບວ່າເປັນປະເທດໜຶ່ງເລີຍເນາະ ເພາະວ່າພາສາແປກໆ ມັນຈະມີຫຼາຍພາສາເປັນພາສາຖິ່ນ ພາສາທ້ອງຖິ່ນຂອງເຂົາ ບໍ່ວ່າຈະເປັນໄທລື້ ໄທລື້ນີ້ເວົ້າໄດ້ເນາະ ນີ້ກໍອາຂ່າ ແລ້ວກໍມັນຈະມີຄົນຫໍ້ ຄົນຈີນ ແລ້ວກໍເຜົ່າອື່ນໆ ເຍອະແຍະ. ມັນປາຫວາ? ນີ້ເປັນລາຄາໄດ໋ນີ້. ໂອ້ ເຢຍ ເຂົາເອີ້ນວ່າຫຍັງວະ ລືມ. ຂາຍເປັນໂລເທົ່າໃດ? ອັນນີ້ນີ້. ໂອ້ ຮູ້ແລ້ວ ອັນນີ້ຕົ້ມນ້ຳກິນກໍໄດ້ແມ່ນບໍ່? ບໍ່ຮູ້. ກິນໄດ້. ໂລເທົ່າໃດ? ໂລ 5 ຢວນ ເທົ່າກັບ 5 ຢວນ 6,000 ກີບ. 6,000 ກີບ. 20 ບາດ 20 ບາດ ເງິນບາດວ່າ 20 ບາດ ປະມານນີ້ແຫຼະ. ເອົາ ເປັນຄ້າຍໆຄືມັນເນາະ ແຕ່ວ່າໂຕນີ້ເຂົາຈະເອົານຳເຂົ້າຈີນ ເຂົາເອີ້ນວ່າແມ່ນຫຍັງບໍ່ຮູ້ ເຄືອອາເຢຄູດ້ວຍ ບໍ່ຮູ້ຄືກັນເນາະ. ອັນນີ້ມັນຈະສາມາດຕົ້ມນ້ຳກິນໄດ້ໂຕນີ້ ໂລໜຶ່ງ 5 ຢວນ 5 ຢວນກໍປະມານ 20 ບາດ. ອາເຢ ເປີໄຂ່ ຮະ ລະບຶດ ພາສາຈີນເປີໄຂ່ ເປີໄຂ່ ບໍ່ຮູ້ວ່າພາສາລາວແນວໃດ. ກໍຄືຢູ່ມາເຊື່ອບໍ່ກະ ງາຄຳຊອບ ງາ 2 ລ້ານປາຍແລ້ວ 2 ລ້ານປາຍແລ້ວ ງາມີສັງ ຄຳຊອບໂມໂມຈະມາຢູ່ ບາກຽວກະຈອຍແມ່ຢູ່ ບາກຽວຄູຟີຊິກແມ່ງະເຫລອ ອາສາສະໝັກແມ່ງະ ທີ່ນ້ອງໂມງະ ບຸນໄຕຊອຍເລີຍ ຈຸລາວສະໄໝ ຈຸລາວສະໄໝ ທີ່ນ້ອງໂມງະ ເບຍທີ່ເກີດໂຕຕາງະ ງາໄປຂ້າງລ່າງອະໄລ ມີຕຸລາ ສະບາຍດີຝຣັ່ງໜ້ອຍ. ເຄີຍເຫັນໜ້າຄັ້ງແລກເດີ ເຄີຍເຫັນແຕ່ຢູ່ເຟສ. ຄືນ້ອງເຂົາໄປຮຽນຢູ່ຫວຽດນາມເໝືອນກັນ ຫາເຫັນ. ໂນແພງຢູ່ແຕ່ເຫີ ໂນແພງຢູ່ເດນີ້. ໜ້າເຂົາເໝືອນຝຣັ່ງນະ. ເຄີຍເຫັນຢູ່ເຟສ ເປັນພີ່ນ້ອງຂອງນ້ອງຊາຍເຂົານີ້ແຫຼະ ຫາມາເຫັນໜ້າຄັ້ງແລກ. ກຳລັງເຮັດເຮືອນ. ມາເງີເຢ ເຢບຢາກເດ້. ໜູເບິ່ງແລ້ວ.